ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນຈຶ່ງໄດ້ມີການຕັ້ງກອງບຸນຂຶ້ນ 13 ກອງ ເພື່ອອຸທິດໃຫ້ແກ່ປະທານໄກສອນ ພົມວິຫານ, ພ້ອມທັງມີພິທີຕັກບາດແດ່ພະສົງ 105 ອົງ ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 13 ທັນວາ 2025 ເນື່ອງໃນວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ດັ່ງນັ້ນ, ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດມີງານບຸນເພື່ອອຸທິດບຸນກຸສົນຫາດວງວິນຍານຂອງປະທານໄກສອນ ພົມວິຫານ ແລະ ມີພິທີຕັກບາດຢາດນ້ຳ ທີ່ມີບັນດາການນຳ, ອະດີດການນຳຂັ້ນສູງພັກລັດ ນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາ ແລະ ມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ຮ່ວມຕັກບາດຖວາຍສັງຄະທານແດ່ພະສົງສາມະເນນ ທີ່ໄດ້ຮັບຄວາມເມດຕາ ເຂົ້າຮ່ວມໂດຍຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍພະເຖລານຸເຖລະຈາກສູນກາງນະຄອນຫຼວງວຽງຈັນ ແລະ ວັດໃກ້ຄຽງເຂົ້າຮ່ວມຈຳນວນ 105 ອົງ. ການຕັກບາດຖວາຍສັງຄະທານໃນຄັ້ງນີ້ ກໍເພື່ອອຸທິດສ່ວນບຸນສ່ວນກຸສົນເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບ ມາສູ່ປະເທດຊາດ, ສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ຈົນມາຮອດປັດຈຸບັນ.